ມີຫຼາຍຄົນບອກວ່າ ຊີວິດຂອງຊາວກະເສດ ມັນສະບາຍ ໄດ້ຢູ່ກັບທຳມະຊາດ. ແຕ່ຄົນທີ່ລົງມືເຮັດແທ້ໆ ຈະຮູ້ເລີຍວ່າ ຫຼັງສູ້ຟ້າ ໜ້າສູ້ດິນ ມັນເມື່ອຍຫຼາຍພຽງໃດ. ຕັ້ງແຕ່ກຽມດິນ, ຢອດເມັດ, ແລ້ວມາລຸ້ນກັບຟ້າຝົນວ່າຈະຕົກຖືກຕ້ອງຕາມລະດູການຫຼືບໍ່. ທຸກຂັ້ນຕອນບໍ່ມີຄຳວ່າງ່າຍເລີຍ. ມີບາງທີເມື່ອຍຈົນຢາກຈະຖິ້ມຕົວເອງນອນລົງພັກຜ່ອນ. ມີບາງເທື່ອກໍທໍ້ເວລາເຫັນຜົນຜະລິດບໍ່ເປັນໄປຕາມຫວັງ. ແຕ່ຄວາມມະຫັດສະຈັນມັນຢູ່ບ່ອນນີ້. ວັນທີ່ເຮົາເຫັນໃບພືດສີຂຽວ, ວັນທີ່ເຮົາເຫັນຜົນຜະລິດທີ່ເຮົາໄດ້ລົງມືເຮັດ, ໄດ້ລົງມືເບິ່ງແຍງ, ມັນເລີ່ມສຸກງອມ. ຄວາມເມື່ອຍທີ່ສະສົມມາທັງໝົດ ມັນຫາຍໄປໃນພິບຕາເລີຍ. ມັນເປັນຄວາມສຸກທີ່ຫາຊື້ບໍ່ໄດ້ຈາກຮ້ານຄ້າ, ຈາກຊຸບເປີມາເກັດ.